ຜັກ. ອາຫານເສີມ. ອາຫານເສີມ ພີ່ນ້ອງເອີຍເນາະ. ຜະລິດຕະພັນ ມີດີທັອກລຳໄສ້. ເອົາ. ຊື່ຊ່ອງເຈົ້າໂຄສະນາຂາຍແບບໃດຊະ? ພວກໃບໝອກນ້ອງສຸກະເພາະຫຍັງດີທັອກ. ມີເພຈ ມີຊື່ຊ່ອງບໍ່ ໃນການຂາຍເຄື່ອງ? ເຈົ້າມີຊ່ອງຢູ່ບໍ່? ແບບຊ່ອງແບບເຟສບຸກອີ່ຫຍັງນີ້ນະ ຄລິບດອກຄລິບລຽວນີ້ມີບໍ່? ລາວບໍ່ຍິນ. ເວົ້າດັງໆ. ເຈົ້າເຮັດຄລິບລຽວຂາຍຢູ່ບໍ່ ເຈົ້າກໍໄດ້? ຂາຍໃນວິດີໂອ ໃນເຟສບຸກຢູ່ບໍ່? ລຽວຂ້ອຍເຮັດບໍ່ເປັນ ຂ້ອຍມີແຕ່ລົງແບບ ເອົາແຕ່ຂ້ອຍຢາກລົງໂຕໃດ ຂ້ອຍກິນແລ້ວຂ້ອຍເອົາລົງ. ໂອ້. ຂ້ອຍບໍ່ແມ່ນດາລາ ຂ້ອຍມັນຄົນຊາວໄຮ່ຊາວນາ ເຮັດໄປແບບຄອນເທັນຂອງຂ້ອຍເອງ. ດາລາແລ້ວມັນໂດ່ງດັງໄວ ອັນນີ້ຫັ້ນປະມານ 3 ຫາ 5 ປີ 3 ຫາ 7 ປີຈັ່ງໄດ້ ແຕ່ຂ້ອຍກໍໄດ້ຂາຍຢູ່ ພວກແໜ້ນທ້ອງນີ້ນະ ທ້ອງລຳໄສ້ ເຮົາກິນຈຸກກິນຈິບ ກິນເຫຼົ້າກິນເບຍ ເຮົາເອົາອັນນີ້ມາລ້າງອອກລຳໄສ້ເຮົາ. ລຳໄສ້ເຮົາມັນເປື້ອນ ລ້າງອອກມາ ໂອ້ ດ້ວຍ SOD SOD ນີ້ຂາຍໄປສີ່ຫ້າຂວດແລ້ວ. ໂອ້ ລາຄາເດ ລາຄາເດ ແພງບໍ່? ລາຄານະກໍຕ້ອງແຊັດໃນຂໍ້ຄວາມ ລາຄາພັນປາຍພຸ້ນແຫຼະ ຄັນເປັນພັນ ແຕ່ກໍບໍ່ໄດ້ຮອດພັນ 1,000 ມີເງິນທອນນະ ກໍຂາຍ. ກິນເຂົ້າ ທອນ 1 ບາດ ນອນບໍ່ຫຼັບ ພັກຜ່ອນໜ້ອຍ ພວກເຮັດງານໜັກ ບໍ່ມີເວລາພັກຜ່ອນ ໃຫ້ກິນ SOD ໄດ້ເລີຍ. ນີ້ຂ້ອຍຢາກໄດ້ຢາແນວໜຶ່ງດຽວນີ້ນະ ມີບໍ່? ຢາຫຍັງ? ຢູ່ຫວ່າງ 10 ລ້ານຂ້ອຍຊິຊື້ເອົາ ເມັດໜຶ່ງ. ໂອ້ຍ ຂ້ອຍບໍ່ຂາຍປານນັ້ນດອກ ຂ້ອຍຂາຍນ້ອງພັນນີ້ກໍຂ້ອຍກໍພໍກິນແລ້ວ ບໍ່ເຖິງຂະໜາດ. ຟັງຢາກ່ອນ. ບໍ່ ຂ້ອຍຢາກໄດ້ມາແລ້ວ ມາປະເມັດໃນເຮືອນຂ້ອຍ ແລ້ວມື້ເຊົ້າມາແລ້ວເຮັດກິນອອກມາໃຫ້ຂ້ອຍກິນ. ເວລານອນແລ້ວມານອນນຳຂ້ອຍ ມີບໍ່ຢາແນວນັ້ນນະ? ມີ ເຈ້ຂ້ອຍໂທມາແລ້ວແປັບໜຶ່ງເດີ. ເອົາ ເຈ້ເພິ່ນໂທມາ. ໂດຍ ເພິ່ນໂສດບໍ່ພໍ່ຕູ້? ເພິ່ນໂສດບໍ່ແມ່ຄ້ານ? ໂສດຫັ້ນແຫຼ້ວ. ໂອ້ ຄືຊິໂສດເນາະ ເບິ່ງຢູ່ເນາະ ເບິ່ງກັນຢູ່. ຈັ່ງວ່າຂ້ອຍນັ້ນເວົ້າຈັ່ງຊີ້ ເຈົ້າກະໂສດ ຂ້ອຍກະໂສດ. ໂດຍ. ເອົາເຂົ້າໂຮມກັນຊະນະ ວ່າໃຫ້ມັນເປັນອັນຄູ່ຊະ ມັນຢູ່ຄີກເຮົານະ ໄດ້ລາວວ່າ. ຫາກແຕ່ວ່າຊິເມືອປະຈຳທີ່ຢູ່ກັບເຈົ້າພຸ້ນບໍ່ໄດ້ເດ້ລາວວ່າ. ຕ້ອງມີການທ່ຽວ ທ່ຽວໄປທ່ຽວມາ ຍາກໃສໄປຫັ້ນລາວວ່າ. ລາວກໍຄ້າຂາຍ. ເຊົ້ານີ້ໂທເຂົ້າມາອີກ ອັນນັ້ນ ສາວໃດພໍ່ຕູ້? ຂໍ້ຄວາມເຂົ້າມາອີກແລ້ວນີ້ເດ້ ນີ້ ຄົນນັ້ນ ກີ້ນີ້ ອັນນີ້ນັ້ນ. ສາວໃດ? ເອົານີ້ນະ ເວົ້າກັບຂ້ອຍວ່າບໍ່ມາຈັກເທື່ອຫັ້ນເດ້. ຂໍ້ຄວາມຫຍັງຕູ້? ເອົາ ຈັກແລ້ວນີ້ ມັນນີ້ ມາເບິ່ງເດີນີ້ ຂ້ອຍຊິອັນນັ້ນເບິ່ງນີ້. ເຂົາຍັງຄິດຮອດຢູ່ເດ້ຊະນີ້ນະຕູ້. ຫັ້ນເດ້ ມັນຢາກໄດ້ນະ ມັນຢາກໄດ້ຢູ່ແລ້ວ ຢາກໄດ້ຂ້ອຍນະ ຫາກແຕ່ວ່າຂ້ອຍນີ້ມັນບໍ່ ໄດ້ ບໍ່ມັກເພິ່ນບໍ່ພໍ່ຕູ້ ຫຼືແນວໃດ? ບໍ່ແມ່ນບໍ່ມັກ ກໍມັກຢູ່ ເອົາໄດ້ຢູ່ລາວນະກໍດີ. ຄັນຊິເວົ້າໃສ່ໃບໜ້າໃບຕາລາວກໍຍັງດີກວ່າຕູ້ໂຮມຢູ່ໃດ໋. ຫາກຄົນນັ້ນຊິພໍປານດຽວກັນ ເບິ່ງ ໂດຍ ອັນນັ້ນນະ ເບິ່ງຮູບຮ່າງຂອງລາວຫັ້ນນະ. ໂດຍ ໂດຍ ໂດຍ. ຫາກຊິໄຄກວ່າຕູ້ໂຮມ ມັນໃສກວ່າຜູ້ນັ້ນແດ່. ແລ້ວບາດນີ້ລະ ລາວຮ້າຍຂ້ອຍນະ ຂ້ອຍກໍຈົນບໍ່ຢາກຫານໂທຫາລາວ. ນີ້ເດ້ນີ້ ລາວແຫຼະນີ້ນະ. ໂອ້. ໃຊ່ພໍ່ຕູ້? ໂອ້ ນີ້ແຫຼະ ໜ້າຕາດີແຫຼະຕູ້ເອີຍນີ້. ເຈົ້າວ່າແລ້ວນີ້ ເຫັນບໍ່ນີ້? ໂອ້ 50 ລ້ານນີ້ພໍແຕ່ງໄດ້ຕູ້ເອີຍ. ບໍ່ຮອດ. ຮະ? ບໍ່ຮອດ. ບໍ່ຮອດບໍ່ພໍ່ຕູ້? ຄືຜູ້ສາວບັກງາມນັ້ນ. ກໍງາມຫັ້ນແຫຼະ ຫາກແຕ່ວ່າ 15 ລ້ານ ລາວໃຫ້ເອົາໄປໃຫ້ໂລດ. 15 ມານຳໂລດ. 15 ລ້ານໄປປຸງໂປະແລ້ວມາເລີຍ. ເອົາມາເລີຍ. ໂອ້ ແລ້ວເບິດຢູ່ໃນຫັ້ນໂລດ. ບໍ່ມີງົວບໍ່ມີຫຍັງຕິພໍ່ຕູ້? ລາວນີ້ ບໍ່ແມ່ນວ່າອັນນັ້ນດອກ ບໍ່ແມ່ນເວົ້າກັບອັນລາວດອກ. ຄັນລາວກະຢູ່ເຮືອນລາວກໍບໍ່ແມ່ນນ້ອຍໄດ໋ ລາວໄປໃຫ້ໄປເບິ່ງໂລດ. ໂດຍ. ຖືວ່າ 15 ລ້ານນີ້ພ້ອມມາຢູ່ນຳ. ເບິ່ງລາວໂທມານີ້ ໂທກັບເບິ່ງ ລາວເວົ້າຫຍັງ? ຟັງສຽງ ຟັງສຽງລາວກ່ອນ. ຄົນສູ້ຊີວິດ. ຄົນສູ້ຊີວິດ. ອັນນັ້ນລາວ ອັນເດ ເຟສລາວ. ເຟສຂອງ ຄົນສູ້ຊີວິດ. ຄົນສູ້ຊີວິດ. ອ້ ພໍ່ຕູ້ກໍອ່ານພາສາໄທໄດ້ເນາະຕູ້ເນາະ. ໂອ້ ໄດ້ຢູ່ດອກ. ພາສາໄທ ພາສາທຳ. ໂອ້ ໂຕທຳນີ້ອ່ານໄດ້ບໍ່ຕູ້? ໂອ້ຍ ຂ້ອຍບວດເທົ່າໃດປີ ຂ້ອຍຂຽນໄດ້ເບິດ. ໂອ້ ໂຕທຳນີ້ໄດ໋. ໂອ້ ຊຸມື້ນີ້ຂຽນໄດ້ສະບາຍເນາະຕູ້ເນາະ. ເອີ ໂຕທຳນີ້ນັ້ນ ອັນເຄື່ອງບໍ່ພໍ. ເຄື່ອງບໍ່ພໍ. ເຄື່ອງບໍ່ພໍ ໂຕຫຼາຍກວ່າອັກຂະລະ. ໂອ້ ເອີ ໝໍທຳໄດ໋. ເອີ ຈັ່ງຊີ້ໄດ໋ ແປວ່າ ອັນເຮົາເຮັດຫໍຫາງ ອັນລໍຫາງ ຫາງອັນນີ້ນະ ຫາງຮີນີ້. ລໍຫາງຮີນີ້ ເອີ ເລີຍມາໃສ່ກີນີ້ ເປັນສອງຄວາມໄດ້ຢູ່ຫັ້ນນະ ອັນວ່າ. ເອີ ອັນວ່າ ເພິ່ນຍັງເວົ້າວ່າລໍຫາງຮີໃສ່ກີ ອັນວ່າ. ອັນນີ້ໂຕທຳມັນນີ້ນະ ໂຕຫຼາຍກວ່າອັນອັກຂະລະ. ໝໍນີ້ນັ້ນ ຄັນອ່ານໄປແລ້ວກໍໄປໄດ້ເຫັນຫໍຫາງລີເນາະ ອັນວ່າໂລດແຫຼະ. ໂອ້ ຢ່າງຫັ້ນນັ້ນ ເອີ ສ່ວນຫຼາຍນັ້ນ ໂອ້ຍ ຂ້ອຍອ່ານ ຂ້ອຍອັນນັ້ນ ປຶ້ມມັນແປວ່າ ອັນນີ້ ປຶ້ມໃບຕອກໃບຕານນີ້ອ່ານໄດ້ເດ້ຕູ້ເນາະ. ອ່ານໄດ້ເບິດແລ້ວ. ໂອ້ ເອີ ຕະກີ້ເພິ່ນຂຽນໃສ່ໃບຕານ ນິທານນົກຈອກເນາະ ກາດຳ ຊິນຊອກຊິນໄຊ ແມ່ນຫຍັງ ຂ້ອຍເປັນເບິດ ຂ້ອຍໄດ້ເບິດອ່ານນັ້ນ. ໂຕທຳເບິດແຫຼະນິທານ ໂຕທຳເບິດແລ້ວ. ຢູ່ໃນວັດນີ້ຂ້ອຍອ່ານ ໂອ້ຍ ນົກຈອກນົກແຈກໝູ່ນີ້ ແມ່ນເບິດແຫຼະ ໂຕທຳເບິດແຫຼະ. ໂອ້ ກາດອກກາດຳໝູ່ນີ້ ພື້ນກາດຳແມ່ນບໍ່? ນິທານກາດຳ ນິທານນົກເກາະຈອກ. ໂອ້ ເອີ ນິທານສີໂຫສັງທອງ ໂອ້ຍ ຄົບເບິດແລ້ວ. ມີແຕ່ໂຕທຳເບິດແຫຼະ ໃບລານເບິດແຫຼະ ໃບລານໃບຕານໂຕຕະກີ້ເນາະ. ເອີ ແນວນັ້ນໃດ໋. ແປັບໜຶ່ງເດີ ເຂົາມາໂອນເງິນ ແປັບໜຶ່ງ ແປັບໜຶ່ງ ໂອນເງິນກ່ອນແປັບໜຶ່ງ. ລາວຍັງໂອນເງິນອີກແປັບໜຶ່ງ. ແລ້ວມັນເປັນອັນນີ້ດອກ ອັນເລື່ອງອັນນີ້ ຂ້ອຍບວດຢູ່ໃນວັດນີ້ ໂອ້ຍ ຂ້ອຍໄປບຸນບ້ານໜອງໄຮນີ້ ບຸນພະເວດໜອງໄຮນີ້ເນາະ ແປວ່າໄປອັນຍາມບຸນພະເວດນີ້ແຫຼະ ເດືອນ 6 ເດືອນ 5 ຂ້ອຍເປັນຈົວເດ້. ໄປອ່ານອັນນັ້ນຢູ່ຫໍທຳມາດນີ້ ໂອ້ຍ ເງິນໃນຜ້າແພບ່ຽງຂ້ອຍນີ້ ເຂົາທຸດເອົາໄດ້ອັນຕົ້ນໄດ້ມາຫ້ອຍໃສ່ນັ້ນ. ເອີ ມັນມ່ວນ ຂ້ອຍກັບຈັນໃຕ້ບ້ານດົງນ້ອຍນີ້ ໂອ້ຍ ຍາຄູຍາທາບອກແມ່ຕົ້ນນີ້ ນິຍົມຂະໜາດ. ແບບອ່ານມ່ວນບໍ່ຕຸ? ມັນມ່ວນເດ້ ລົງສຽງ ໝູ່ຂ້ອຍບໍ່ອາຍ. ໂອ້ ບໍ່ ຄັນຄົນຜູ້ໃດບໍ່ອາຍລະ ເຮັດຫຍັງກໍເປັນລຽບຮ້ອຍໂລດນະ. ຂ້ອຍບໍ່ອາຍ ບັດນີ້ເວົ້າດັງພ້ອມອີກ ອ່ານ ແຕ່ກີ້ຫວ່າງເຂດນີ້ບໍ່ມີດອກ ອັນໂທລະໂຄ່ງ ມີແຕ່ໜອງໄຮບ່ອນດຽວນີ້. ໂອ້ ຫວ່າງບ້ານໝູ່ຂ້ອຍເຮັດບຸນທຳທານເຮັດຫຍັງກໍຕາມນີ້ ໄປຈ້າງເອົາຢູ່ໜອງໄຮ ໄປເຊົ່າເພິ່ນມາ. ເອີ ເພິ່ນມາບັດນີ້. ໂອ້ ເອີ ຈັນໝອນບໍ ຈັນຫຍັງ ຈັນໝອນນີ້ລູກແມ່ສ່ຽວຂ້ອຍນີ້ ອັນແມ່ເຖົ້າລຸ່ມນີ້ ຢູ່ບ້ານໜອງໄຮນີ້ ເປັນສ່ຽວກັນກັບແມ່ເຖົ້າໃນເຮືອນນີ້. ໂອ້ຍ ໄປນີ້ລາວແພງຄືຫຍັງກັບຂ້ອຍນີ້ ຈັນໝອນນີ້. ເພາະວ່າຂ້ອຍເປັນຕົວໄປລະ ໄປບຸນເນາະ ໄປພໍ້ຂອງບັງ ກອງບັງ ສອງສາມເທື່ອພຸ້ນໃດ໋ ຂ້ອຍພໍ້ໄດ໋. ກອງບັງ ເອີ ເຂົາບັງໃນຫົນທາງເດ້ ກອງບຸນນີ້ເຂົາບັງເດ້. ໂອ້ ເຂົາເຮັດກອງບັງນັ້ນ. ໂດຍໆ ໄປຮອດແລ້ວກໍໄປກັບພໍ່ ແລະລາງເທື່ອກໍໄປກັບລຸງ ລຸງພອຍຄຳນີ້ ໄປເທື່ອໜຶ່ງກໍໄປອັນເຫັນອັນກອງບັງຢູ່ໃນຫົນທາງນີ້. ເອີ ລາວວ່າ ພໍ່ອັນນັ້ນໄດ້ ອັນຍາ ອັນຈົວເອີຍ ລາວວ່າ ຍາໝອມເອີຍ ໄປແລ້ວກະ ຂອງເຂົາມີຄົບເບິດໃດ໋ ພາເຂົ້າພາຫຍັງຄົບເບິດໃດ໋ ຢູ່ໃນຫັ້ນໃດ໋ ຂອງກອງບຸນເນາະ. ໄປແລ້ວເຮົາກໍນັ່ງฉัນເຂົ້າ ແລ້ວກໍຢາດນ້ຳໄມ້ທານໃຫ້ຜູ້ຕາຍຫັ້ນແຫຼ້ວ ຂອງເຂົາ ເຂົາຂຽນຊື່ອັນເຂົາເຮັດນຳຄົນຕາຍ ເຂົາເຮັດກອງບັງນັ້ນ. ໂອ້ ເຮົາກໍຂຽນ ເຮົາກໍຢາດນ້ຳໄມ້ທານໃຫ້ເຂົາ ແລ້ວກໍເອົາກອງບັງນະ ກອງບັງເຮົາເອົາບໍ່ນີ້ເນາະ. ເອີ ເຮົາກໍເອົາ ພໍ່ຈົນເອົາຂຽນໄປແກ່ເອົາ. ເອີ ວ່າເອົາຫຍັງ ຖືກຈົວ ຂ້ອຍເປັນຈົວ ຫາກຖືກກອງບັງ ໃຜຖືກໃຜຜູ້ນັ້ນເອົາໄດ້ ອັນນີ້ໄດ໋ ບໍ່ໄດ້ວ່າຊິ ໄປພົບເນາະ ຕູ້ເນາະ. ເອີ ໄປພົບແລ້ວເອົາເລີຍ ບັງໃຫ້ ເອົາເລີຍ ບໍ່ໄດ້ເອົາແຕ່ຄົນທຳມະດາ ຄັນວ່າເປັນຈົວເປັນອັນຍາຄູນີ້ແມ່ນເອົາໄດ້ໂລດ ຢາກເປັນຫຍັງກໍຢ່າ. ໃຜໄປພໍ້ແລ້ວຜູ້ນັ້ນເອົາ. ສົມມຸດວ່າເຂົາຊິໃສ່ບ້ານເຮົາເນາະ ເຂົາຢາກໃສ່ຜູ້ນັ້ນຜູ້ນີ້ ເຂົາກໍໃສ່ແມ່ນໂລດໃດ໋. ໂອ້ ເອີ ເອົາພົດແລ້ວອືບແມ່ນໃດ໋ ອືບມັນກອງບຸນນັ້ນ. ໂດຍໆ ພົດໄມ້ນີ້ແຫຼະ ອືບແມ່ນລະ ໄປແລ້ວກໍ ເອີ ພໍ່ອັນຄວາຍຕາຍແລ້ວ ລຸງວ່າ. ເອີ ຮະ ເຮັດວຽກ ລຸງວ່າ ນັ່ງ ເຮົາກໍນັ່ງລົງແລ້ວກໍຢາດນ້ຳໄມ້ທານ ຍັດຖາສັບພີໃຫ້ເຂົາ ແລ້ວເຮົາກໍເອົາ. ເອີ ຍາກຜູ້ຫຍັງຂອງບັງເດ້ອັນນັ້ນ ເພິ່ນຮ້ອງວ່າຂອງບັງ. ກອງບັງຄືເຈົ້າພາບເຈົ້າທາງເພິ່ນກໍຢູ່ຫັ້ນບໍ່ຕູ້ ຫຼືບໍ່ໄດ້ຢູ່ບໍ່? ລີ້ໃດ໋ ລີ້ເນາະ ແປວ່າເອົາໄປປະເປັນຫົນທາງນີ້ ເຂົາກໍເອົາໄພມົນຄຸນນີ້ ນິ່ງແຕ່ກອງບຸນນະ ເຂົາໄປ ເຂົາຢູ່ປ່າພຸ້ນແລ້ວ ເຂົານະ ເຂົາບໍ່ເຫັນເຮົາເນາະ ບໍ່ເຫັນແລ້ວ ບໍ່ເຫັນກັນເນາະ ເຫັນຢູ່ດອກ ຫາກເຂົາບໍ່ປາກບໍ່ຫຍັງໃດ ເຮົາເຫັນແລ້ວ ໂອ້ ເຂົາຖ້າແຕ່ເຮົາຍັດຖາຈັບພີໃຫ້ອັນພໍ່ໃຫ້ແມ່ເຂົາແຫຼະ ເຂົາກໍ ໂອ້ ຢ່າແລ້ວ ເຂົາກໍນົບຢູ່ປ່າພຸ້ນແລ້ວ ເຫັນເຮົາມາແລ້ວ ເຂົາກໍໄຕ້ທຽນແລ້ວບັດນີ້ຢູ່ປ່າພຸ້ນ ໄຕ້ທູບໄຕ້ທຽນແລ້ວກໍ ເຮັດພິທີ ອະທິຖານໃຫ້ພໍ່ໃຫ້ແມ່ເຂົາແລ້ວ ຊັ້ນເດີ ບັດນີ້ພະສົງສາມະເນນເພິ່ນມາພົບພໍ້ແລ້ວ ເພິ່ນຍາດດ້ານໄມ້ທີ່ນັ້ນມາແລ້ວ ຈັບເອົາເດີ ບໍ່ໃຫ້ພົ້ນນາກ ຄົນອັນຜູ້ໃດຜູ້ໜຶ່ງມາຍາດມາຊິງເດີ ເຂົາກໍເວົ້າແລ້ວບັດນີ້ ເຂົານັ້ນຢູ່ປ່າພຸ້ນນັ້ນ ໂດຍ ໂດຍ ແນວໃດ ໃຫ້ຮອດໃຫ້ເຖິງເຈົ້າໄດ້ເດີ ຊັ້ນຊີ້ ເຂົາກໍເວົ້າແລ້ວນຳພໍ່ນຳແມ່ເຂົາຫັ້ນນາ ໂອ້ ບໍ່ແມ່ນວ່າເຂົາກໍ ເຮົາເຫັນເຮົາມາແລ້ວ ເຮົາກໍນັ່ງລົງແລ້ວແມ່ນບໍ່ ເຮົາກໍໄຕ້ທູບໄຕ້ທຽນເຂົາຂຶ້ນແລ້ວ ພາເຂົ້າເຂົາກໍມີແຫຼະ ຢູ່ໃນຫັ້ນນັ້ນ ເຮົາກໍສັນເຂົ້າເຂົາແລ້ວ ແລ້ວເຮົາກໍຢາດນ້ຳໃຫ້ເຂົາແລ້ວບັດນີ້ ຊື່ເຂົາກໍມີຢູ່ໃນຫັ້ນນະ ເຮົາກໍ ໂອ້ ໃຫ້ຮອດໃຫ້ເຖິງເຈົ້າໄດ້ເດີ ບໍ່ໃຫ້ພະຍາດພະຊິງ ເຮົາກໍເວົ້າຄວາມຈົບຄວາມງາມມາແລ້ວ ໃສ່ໃນຫັ້ນແຫຼະ ເຮົາກໍເອົາບັດນີ້ ໂດຍ ໂດຍ ເປັນ ໂດຍ ຕົ້ນເປັນຕໍເປັນຫຍັງເຂົາກໍໃສ່ຢູ່ໃນຫັ້ນນັ້ນ ໂອ້ ກອງບັງນີ້ແຮງຄົບເບິດ ກອງບັງນີ້ເນາະ ກອງບັງນີ້ເກືອບຢາກຊ່ຳກອງກະຖິນ ໂອ້ ເປັນຄຸແຄງແອ່ງເຂົ້າໝ່າ ເປັນອັນຖ້ວຍເປັນຊາມ ເປັນ ໂອ້ຍ ຄົບເບິດນະ ເຄື່ອງເຮືອນວ່າຊັ້ນຊະໄປ ໂອ້ ອິ້ວຫຼາຜາພື້ມ ມີຄົບເບິດເລີຍ ສະໄໝແຕ່ກີ້ເນາະ ຂອງແຕ່ກີ້ນະ ຄົນແຕ່ກີ້ມັນບັດມີ ມັນບໍ່ຄືຄູ່ມື້ນີ້ ມີພື້ມມີຫຼາ ມີຫຍັງແຕ່ກີ້ ມີອິ້ວມີຫຼາ ອິ້ວຫຼາຜາພື້ມ ໂຢ ເຄື່ອງເຮືອນຈົນພໍ ຄັນຜູ້ໃດວ່າບວດນັ້ນ ສິກແລ້ວເອົາເມຍກໍພໍ ອັນເຄື່ອງອັນເມືອສູ່ເມຍນະ ຂອງແຕ່ກີ້ ດຽວນີ້ນະຈັກແລ້ວ ຂ້ອຍກໍບໍ່ໄດ້ຊ່າງເບິ່ງຊ່າງອັນນັ້ນ ຕາມຕູ້ເອົາເມຍນີ້ສິກແລ້ວບໍ່ ຕູ້ຈະໄດ້ເອົາເມຍ ຫຼືວ່າເອົາເມຍແລ້ວຈຶ່ງມາບວດບໍ່ ສະໄໝແຕ່ກີ້ນະ? ຂ້ອຍບວດແຕ່ບໍ່ທັນເອົາເມຍຜູ້ໃດ ໂອ້ ທຳອິດນັ້ນຈູງແມ່ເຖົ້າ ແມ່ເຖົ້າຕາຍ ຈູງແມ່ເຖົ້າເຂົ້າ ໂອ້ຍ ຄົນໃນເຮືອນນັ້ນ ຢາກວ່າຄູ່ຄົນຂ້ອຍຈູງ ຈູງເຂົ້າປ່າຊ້ານັ້ນ ເວົ້າຊື່ນີ້ແຫຼະ ທັງແມ່ເຖົ້າ ພໍ່ເຖົ້າ ພໍ່ເຖົ້າເປ້ຍ ອີ່ພໍ່ ອີ່ແມ່ ເບິດ ບ້ານຫ້ວຍເມົານີ້ກະ ອັນ ຊຸມເຂົາປ້າເຂົາອັນນີ້ ສິກຈະໄດ້ເອົາເມຍຈັກປີ ອາຍຸຕູ້ຈະໄດ້ສິກ ຈຶ່ງໄດ້ມາສ້າງຄອບຄົວນີ້ ຮອດບໍ່ 30 ປີ ອາຍຸຕອນສ້າງເອົາເມຍທຳອິດນີ້ ໂອ້ ເພິ່ນບໍ່ຮັບຕິພໍ່ຕູ້ ເພິ່ນຍັງບໍ່ໄດ້ເອົາວຽກເພິ່ນນະພໍ່ຕູ້ ບໍ່ ບໍ່ຮັບ ພັກນີ້ຂໍ້ຄວາມເຂົ້າມາ ພໍ່ຕູ້ ມື້ອັນ ມື້ໃດຊິໄປຫາຜູ້ສາວນະພໍ່ຕູ້ ມື້ໃດຊິໄປ? ໄປຫາຜູ້ຢູ່ທ່າຊະໂນນີ້ ເດີ ຜູ້ສາວບ້ານອັນນີ້ຫັ້ນນະພໍ່ຕູ້ ຈັກແຫຼະ ເຈົ້າເຂົາອັນສົ່ງອັນນັ້ນລົງມາພຸ້ນແຫຼະ ຖ້າເຂົາພ້ອມມື້ໃດໄປມື້ນັ້ນ ໂອ້ ພໍ່ຕູ້ກໍໄດ້ເຫັນໜ້າເຫັນຕາຜູ້ສາວຢູ່ ຍັງ ຍັງບໍ່ວ່າງ ຜູ້ນີ້ໂທມາບອກຍັງບໍ່ວ່າງ ບໍ່ວ່າງ ຍັງບໍ່ວ່າງ ຍັງບໍ່ວ່າງ ຍັງບໍ່ວ່າງລາວ ເພິ່ນກໍໂອນເງິນ ເພິ່ນເປີດບັນຊີຮັບເງິນ ໂອນເງິນບໍ່ຕູ້? ຫື? ສາວນີ້ຄືວ່າໂອນເງິນ ເພິ່ນເປີດບັນຊີຮັບໂອນບໍ່? ສາວຜູ້ນີ້ນະ ບໍ່ ມີລູກຄ້າ ລາວບໍ່ໄດ້ເວົ້າຮັບໂອນ ລາວແປວ່າຄັນວ່າຢາກເອົາຢາກອັນນັ້ນກັນອີ່ຫຼີນັ້ນ ລາວໃຫ້ຫາເງິນພັນພໍແລ້ວໄປແລ້ວ ໄຫວ້ຂໍແລ້ວມານຳກັນໂລດ ລາວວ່າຊີ້ນະ ຜູ້ນີ້ນະ ຜູ້ຢູ່ທ່າຫຍັງອັນນີ້ນະ ທິດອັນທາດໂພນຂຶ້ນມານີ້ ຫັ້ນເດ ແມ່ຄຳນີ້ເດ ໂລ ອາໂລ ແລ້ວລະບໍ່? ແລ້ວວຽກແລ້ວງານຫຍັງເບິດລະບໍ່? ໂທລະສັບເຮົາມັນຄືມົວ ມັນເປັນຫຍັງວະ? ໂຢ ຈັກນຳເຈົ້າແລ້ວ ເປັນຫຍັງວະ? ຂອງຂ້ອຍບໍ່ເຫັນເປັນຫຍັງ ຮະ ໂທລະສັບລາວບໍ່ແຈ້ງ ກ້ອງລາວ ກ້ອງລາວບໍ່ແຈ້ງລາວ ແມ່ນຫຍັງອັນນີ້ນະ? ແຄ່ໄດ້ຈັບ 6 ລ້ານ 5 ແສນ. ບໍ່ໄດ້ຈັບຄົນທີ່ຄວນມາ ພີ່ນ້ອງເອີຍ. ລາວວ່າຫຍັງເກາະ? ເງິນເຈົ້າຂອງ ເງິນເຂົາມາໂອນ ເງິນເຂົາມາໂອນ. ໂອ້ ເຂົາມາຝາກເງິນໃຫ້ລາວໂອນໃຫ້ ໂທລະສັບໜ່ອຍໜຶ່ງ. ເອີ ໄດ້ຂອງເຈົ້າຂອງເດ້ ພໍແຕ່ໄດ້ຈັບພໍຄວັນມາເດ້ພີ່ນ້ອງ. ໂອ້ ຈັບເງິນເຂົາພໍໄດ້ຄວັນມາ. ແມ່ນອ້າງເດີ ສົ່ງໃຫ້ເບິ່ງຊື່ໆ ພໍຄວັນມາ. ໄດ້ໂທລະສັບໜ່ວຍໃໝ່ນີ້ນະ 5 ລ້ານປາຍ ເຈ້ວ່າ ບໍ່ທັນໄດ້ວ່າຫຍັງ. ໂອ້ ເງິນເຂົາ ເງິນເຂົາ ບໍ່ແມ່ນເງິນເຮົາ. ເອີ ກໍດີວ່າເງິນເຈົ້າ ຂໍແດ່ເນາະ ຈະໄປຊື້ອັນນີ້ກິນນີ້. ແມ່ນຫຍັງເຮົາໂທໄປແລ້ວຄືວ່າ ຈັກມັນເປັນຫຍັງ ມັນຕັດໄປ ໂທລະສັບຂ້ອຍນີ້ກະ ມັນຊິເປັນອັນໂທລະສັບອີຮ້າງແລ້ວແຫຼະນີ້. ຊື້ໃໝ່ ຂາຍຢາໄດ້ຢູ່ເທື່ອລະ 10 20 ລ້ານ ກໍຊື້ໃໝ່ ພາສາ 5 ລ້ານກີບໜຶ່ງ. ໂອ້ ອັນນີ້ກໍ 4 ລ້ານພຸ້ນລາຄາມັນ. 4 ລ້ານນະ ເຈົ້າກໍໄປແປງໃໝ່ ເຈົ້າກໍເຮັດໃໝ່ ຍາກອີສັກ. ໂຢ ຂອງເຮົາມີແຕ່ 2 ລ້ານ 5 ໄດ້ນີ້ 4-5 ປີແຫຼະ. ເອີ ເຈົ້າຍັງຮູ້ ເຮົາຮູ້ວ່າ ອັນນີ້ມັນ 4 ລ້ານ ເຮົາມີແຕ່ 2 ລ້ານ 5 ອັນນີ້ມັນກວ່າແລ້ວ 4-5 ປີ ຢ້ານຮອດແລ້ວ 10 ປີພຸ້ນບໍ່ຈັກ ຂອງຂ້ອຍນີ້. ຊື້ໃໝ່ເພາະ ບໍ່ແລ້ວ ບໍ່ຊື້ແລ້ວ ແພງມັນຢູ່ນີ້ກໍດີ. ເອົ້າ ຊື້ໃໝ່ກໍໜ່ວຍນີ້ກໍແມ່ນໂທ ໜ່ວຍນັ້ນກໍແມ່ນລົງຂາຍເຄື່ອງ ເຈົ້າຊື້ໃໝ່ກໍຍາກຫຍັງ. ບໍ່ແລ້ວ ຂອງມູນເຮີ້ຍ ບໍ່ຈຳເປັນອັນວ່າຊິປະມັນໄດ້ເດ້. ກໍຄືກັນກັບເມຍນັ້ນແຫຼະ ຄັນເອົາມາ ມັນຢູ່ນຳກັນເຫິງແລ້ວກໍບໍ່ຢາກປະໃດ ຂອງເປັນຂອງມູນເດ້ ຈັ່ງຊີ້ດອກ. ຄັນໃຜຢາກເປັນເມຍມູນລະມາເດີ ທີຫຼັງນີ້ເດີ ບາດນີ້ນະ ຊິເອົາເປັນມູນເລີຍ ຊິມອບເບິດຊູອັນນະ ຊິມອບເບິດຊູອັນໂລດ ບາດນີ້ ຄັນໄດ້ເມຍບາດນີ້ນະ ຊິມອບໃຫ້ເບິດ ນັບແຕ່ໄຮ່ນາຕາກ້າຂຶ້ນມາ ງົວຄວາຍໄປ ເຂົາໝູໝາເປັດໄກ່ ມອບໃຫ້ເມຍເບິດ ເບິ່ງແຍງແຄງຄອບເອົາ ມອບເຖິງໂຕເອງອີກ ໃຫ້ເມຍອີກ. ເພາະວ່າອັນມອບໃຫ້ແລ້ວ ບໍ່ແມ່ນວ່າມອບໃຫ້ຂາຍໃດ ມອບໃຫ້ເບິ່ງໃຫ້ແຍງ. ທາງເຮົາຊິເວົ້າ ມອບແຕ່ມອບໃຫ້ເຂົາ ບັດມອບເຂົາແລ້ວ ເຂົາຕາຍກໍເປັນຂອງເຈົ້າຄືເກົ່າ. ເອົ້າ ອັນໂຕນັ້ນມັນກໍສ່ຽງສູງແລ້ວເຮີ້ຍ ເວົ້າເນາະ ຄັນຊິໄປເວົ້າວ່າ ເອີ ຂ້ອຍມອບໃຫ້ເຈົ້າແລ້ວ ບໍ່ໃຫ້ເຈົ້າຕາຍຈັກເທື່ອ ໃຜບໍ່ຮັບໄດ້ແນວນັ້ນໃດ. ເອີ ມອບໃຫ້ຂ້ອຍແດ່ ຂ້ອຍຊິຂາຍແລ້ວ ຂ້ອຍຂາຍສ່ວນໜຶ່ງແລ້ວ ຈົ່ງມ້ຽນສ່ວນໜຶ່ງ ຢ້ານບໍ່ໄດ້ ຈັກໜ້ອຍຕາຍປະກໍບໍ່ໄດ້ສົມບັດເຈົ້າຄືເກົ່າ. ເອົ້າ ເວົ້າໄປ ເວົ້າວາງແຜນດີຂະໜາດ ເວົ້າໄປແນວນັ້ນກໍບໍ່ເປັນແລ້ວເຮີ້ຍ. ຜູ້ເວົ້າແບບນີ້ບໍ່ຕາຍກໍມີ ບັດຜູ້ບໍ່ເວົ້າກໍຕາຍກໍມີຫັ້ນນະ. ໂຢ ມັນເວົ້າບໍ່ຖືກດອກຂອງນີ້ ຫົວດຳໄປກ່ອນ ຫົວດອນນຳຫຼັງ ກໍບໍ່ໄດ້ອຶດໃດ. ເຫັນວ່າໝໍອັນຫຼັງກົ້ນໂກໂຈະໂກໂຈະໄປ ເຈັບຫຼັງເຈັບແອວ ເຈັບອັນທ້ອງເຈັບໄສ້ ບັດໝໍບໍ່ໄດ້ເປັນຫຍັງ ວ່າຕາຍກ່ອນກໍມີ. ຂອງເປັນ ເຮົານີ້ ເຮົາຊິຂາຍກ່ອນເຄິ່ງໜຶ່ງ ແລ້ວກໍປະມ້ຽນເຄິ່ງໜຶ່ງ ມ້ຽນບົວລະບັດເຈົ້າເຮົາໃດ ຄັນເຮົາບໍ່ເປັນ ແລ້ວແຕ່ດອກ ອັນນັ້ນກໍດີ ຄັນມັນຊິພໍຢູ່ພໍກິນແລ້ວກໍຂາຍ ຊື້ເອົາຄຳໂອ້ມ້ຽນ ບໍ່ເປັນຫຍັງດອກ ກະວ່າມັນພໍກິນແລ້ວຊ່ຳນີ້ແລ້ວກະຂາຍກໍໄດ້ ຄືກັນກັບເຮົາແບ່ງແກງໃຫ້ໝູ່ນີ້ແຫຼະ ແບ່ງແຈ່ວແບ່ງແກງໃຫ້ໝູ່ນີ້ ຄັນຊິແບ່ງໃຫ້ໝູ່ເບິດ ກະເຮົາບໍ່ໄດ້ກິນບາດນີ້ ກະແບ່ງໄປສ່ວນໜຶ່ງໃຫ້ໝູ່ ແລ້ວກະສ່ວນໜຶ່ງກະມ້ຽນກິນເຮົາ ອັນນີ້ຄືກັນແຫຼະ ຂາຍສ່ວນໜຶ່ງກະ ສ່ວນໜຶ່ງກະມ້ຽນເຮົາກິນ. ອ້າວ ເຮົາຊິຖາມເຈົ້າ ແບ່ງຂອງກິນໃຫ້ໝູ່ນີ້ແບ່ງແບບໃດ? ເອົ້າ ຂ້ອຍເຫັນອັນອາວຂ້ອຍແບ່ງນັ້ນ ແບ່ງຖ້ວຍບັກໃຫຍ່ເຕັມ ຕົວເອງເອົາມ້ຽນໜ້ອຍດຽວໜຶ່ງ ເອົາມ້ຽນພໍກິນຊ່ຳເລັກຊ່ຳນ້ອຍ ບໍ່ອີ່ມກໍຢ່າ ມັນແບ່ງໃຫ້ສາມເທື່ອ ລາວແບ່ງໄປ ເຮືອນນັ້ນບໍ່ແບ່ງມາໃຫ້ ແລ້ວລາວຢ່າເລີຍໂລດ ຄັນວ່າ ແບ່ງຂອງກິນ ທາງເຂົາເວົ້າ ແບ່ງຂອງກິນນີ້ແບ່ງໃຫ້ເຂົາກ່ອນ ຈັ່ງແບ່ງໃຫ້ເຈົ້າຂອງວ່າຊິວ່າ. ເອີ ແປວ່າ ຮະ ເອົາ ບໍ່ຖືກໃດ ແປວ່າແບ່ງໃຫ້ເຮົາກ່ອນ ແລ້ວໄປແບ່ງໃຫ້ເຂົານຳຫຼັງ ເປັນຂີ້ເຫຍື້ອເຮົາ ເຂົາກິນຂີ້ເຫຍື້ອ. ບໍ່ແມ່ນແນວນັ້ນ. ບໍ່ແມ່ນແນວໃດ? ທັງໆທີ່ຂອງກິນຂອງເຈົ້າ ເຈົ້າໄປແບ່ງເຂົາກ່ອນ ຜິດ. ເປັນໃດ? ຜິດໃນໃສ? ຜິດໃນໃສ? ຜິດເຮົາ ຜິດເຈົ້າເອງ. ຫຼັກສູດເຈົ້າບ່ອນໃດ? ຂ້ອຍຢາກຖາມເບິ່ງ. ເອີ ຜິດ. ລາງເທື່ອເຮົາແບ່ງມາໃຫ້ເຮົານີ້ສາມແລ້ວ ບັດເຮົາຊິແບ່ງໃຫ້ເຂົາໂລດ ມັນຢາກເບິດ ມັນຢາກເບິດແລ້ວນະ ມັນກໍຊິແບ່ງເປັນບໍ່ ເຮົາຕ້ອງແບ່ງໃຫ້ເຂົາກ່ອນ ເຮົາຈັ່ງແບ່ງໃຫ້ເຮົາ. ບໍ່ແມ່ນແນວນັ້ນ. ບໍ່ ບໍ່ໄດ້. ແນວໃດກໍພໍ່ຕູ້ ຂອງເພິ່ນ ຂອງລາວແນວໃດພໍ່ຕູ້? ຫຼາຍຕ້ອງເອົາເຈົ້າຂອງມ້ຽນກ່ອນ. ໂອ້ ຮັກເຮົາແມ່ນບໍ່? ເຖິງຂອງກິນເຮົາຊິໜ້ອຍຊິຫຼາຍ ເຮົາຕ້ອງເອົາເຮົາເອງມ້ຽນກ່ອນ. ໂອ້ ຈັ່ງຊັ້ນເນາະ. ນີ້ເວົ້າສູ່ຟັງ ເຮົາກໍຍັງນ້ອຍໆ ອາຍຸບໍ່ສ່ຳເຈົ້າດອກ. ອັນນີ້ຫັ້ນ ສົມມຸດວ່າເຮົາແບ່ງໃຫ້ເຮົາກ່ອນນີ້ ແລ້ວເຮົາຈັ່ງແບ່ງໃຫ້ເຂົານີ້ ແປວ່າເປັນຂີ້ເງ່ືອນເຮົາ. ໜຶ່ງມາເຮົາລົງເພນລົງຈັງຫັນ ລົງຄ້ຳພາບ່າແບກຢູ່ໃນວັດວາອາຮາມນີ້ຄືກັນ ແປວ່າເຮົາເຮັດເຄື່ອງຈັງຫັນ ເຄື່ອງເພນນັ້ນ ແລ້ວຊະກ່ອນເຮົາຈັ່ງເອົາມາໃສ່ຂອງເຮົາໃດ. ຄັນຊິເວົ້າແລ້ວ ຄືກັນກັບເຂົ້າກົ້ນຫວດ ເຂົາວ່າທານຫຍັງກໍບໍ່ສ່ຳທານກົ້ນ ທານກົ້ນນີ້ໄດ້ກວ່າໝູ່ເບິດ. ນີ້ ມັນບໍ່ແມ່ນທານກົ້ນເຈົ້າເອງອັນໃດ ທານເຂົ້າກົ້ນຫວດນັ້ນ ຄືສົມມຸດວ່າຍາຄູມາບິນບາດເດີ ຍາຄູມາບິນບາດ ມາບິນບາດແລ້ວບາດນີ້ເຮົາບໍ່ທັນເນາະ ບໍ່ທັນອັນເຂົ້າໃສ່ບາດນັ້ນ ແລ້ວເຈົ້າກໍຊິກເຂົ້ານັ້ນຂຶ້ນມາ ຊິກເຂົ້າໃນຫວດເຈົ້າຂຶ້ນມາ ແລ້ວຊ້ອນເອົາໃນກົ້ນນັ້ນ ຫວດເຈົ້ານັ້ນລົງໄປໃສ່ບາດຍາຄູ ໄດ້ບຸນກວ່າເບິດແນວອື່ນ ເພາະວ່າມັນບໍ່ທັນຍັງທານໄດ້ເດ້ ບໍ່ທັນທັງທານ ຮັກທານຍັງໄດ້ທານຢູ່ ມັນບໍ່ທັນນັ້ນ ອັນນັ້ນນະບຸນໄດ້ກວ່າເບິດແນວອື່ນ ບໍ່ແມ່ນວ່າທານກົ້ນນັ້ນໄດ້ບຸນກວ່າໝູ່ ມັນບໍ່ແມ່ນທານກົ້ນເຈົ້າເອງໃດ ທານເຂົ້າກົ້ນຫວດນັ້ນ ເຂົ້າໃຈບໍ່ແລະ? ຄັນທານອັນກົ້ນເຈົ້າເອງນັ້ນ ທານໃຫ້ຄົນພະລືຫັດນີ້ ເຈົ້າກໍໄດ້ບຸນຄືກັນ. ຄືສົມມຸດວ່າຂ້ອຍນີ້ແຫຼະແມ່ນບໍ່ ເປັນອັນຮ່າງໝ້າຍຊາຍໂທນນີ້ ເຈົ້າມາທານ ເຈົ້າກໍໄດ້ບຸນບໍ່ໄດ້ໜ້ອຍໄດ໋ນີ້ ພະລະກຸສົນເຈົ້ານັ້ນ ຈັ່ງຊີ້ໄດ໋ ເຂົ້າໃຈບໍ່ແລະ? ມັນບໍ່ແມ່ນແນວນັ້ນ ຟັງເຮົາເວົ້າກ່ອນຕິລະ. ກໍແມ່ນແຫຼະ ເຈົ້າກໍເອົາເວົ້າເອົາໃຈເຈົ້າຜູ້ດຽວນັ້ນ ຂ້ອຍກໍ ຟັງເຮົາອະທິບາຍກ່ອນ ເອົາ ເຈົ້າເວົ້າແລ້ວເຂົ້າໃຈ ເວົ້າຫາ ຫຼີກຢູ່ຄວາມເວົ້ານັ້ນ ມັນກໍຊິແມ່ນແຫຼະ. ເຈົ້າບໍ່ທັນໄດ້ກິນໃນໝໍ້ແມ່ນບໍ່? ເຈົ້າບໍ່ທັນໄດ້ກິນໃນໝໍ້ແລ້ວ ເຈົ້າເອົາຖ້ວຍຫັ້ນມາຕັກ ຕັກອອກສ່ວນໃດສ່ວນໜຶ່ງ ແລ້ວເຈົ້າປົງມ້ຽນໃຫ້ເຈົ້າຂອງກ່ອນ. ເຈົ້າຂອງກ່ອນ ແລ້ວໂຕທີ່ມັນເຫຼືອໃນໝໍ້ແລ້ວ ເຈົ້າຈັ່ງແບ່ງໃຫ້ຄົນອື່ນ. ແນວຂ້ອຍ ຂ້ອຍຖືແນວນີ້ ແຕ່ຂອງກິນນະບໍ່ທັນໄດ້ຈົກ ບໍ່ທັນໄດ້ກິນ ບໍ່ທັນໄດ້ແຕະຕ້ອງຫຍັງ ມີແຕ່ເຮົາຕັກ. ກໍບໍ່ແມ່ນວ່າປານນັ້ນດອກ ເຮົາກໍດີເນາະ ບໍ່ແມ່ນວ່າຊິກິນຊະກ່ອນ ຈົກຊະກ່ອນ ຈັ່ງໄປແບ່ງໃຫ້ໝູ່ ຈັ່ງແບ່ງໃຫ້ພີ່ນ້ອງ ໃຫ້ພີ່ນ້ອງ ໃຫ້ປ້າໃຫ້ລຸງ ວ່າຊີ້ນະ ຄວາມໝາຍນະ. ອັນກິນຂອງຂີ້ເງ່ືອນນີ້ ກິນແນວໜຶ່ງນະບໍ່ຜິດໃດ. ມັນບໍ່ແມ່ນຂີ້ເງ່ືອນ ບໍ່ທັນໄດ້ກິນນີ້ນະ ແຕ່ເຮົາບໍ່ໃຫ້ເຈົ້າແບ່ງ. ຈັ່ງວ່າ ຂ້ອຍຢາກເວົ້າວ່າ ຂ້ອຍຢາກເວົ້າພື້ນຂອງກິນຂີ້ເງ່ືອນ ແມ່ນຫຍັງຂີ້ເງ່ືອນ? ຂີ້ເງ່ືອນໝູ່ນີ້ ກິນບໍ່ຜິດ. ສົມມຸດວ່າຂີ້ເງ່ືອນໃນໃສ ເອົາເຈົ້າປະຜົວແລ້ວກໍໄປກິນຂີ້ເງ່ືອນໝູ່ແລ້ວນີ້ ຂ້ອຍໄປເອົາເຈົ້ານຳຫຼັງນີ້ເດ້. ກິນນ້ຳໃຕ້ສອກຫັ້ນຕິ ມັນຊິເປັນຫຍັງຄັນມັກ? ໂຢ ກໍມັກແລ້ວຈັ່ງໄດ້ເອົາກັນ. ຂ້ອຍກໍກິນນ້ຳໃຕ້ສອກເຈົ້າຄືກັນຫັ້ນແຫຼະ. ອັນນັ້ນແຫຼະຈັ່ງວ່າ ຂ້ອຍໄປມື້ນັ້ນລະ ຂ້ອຍຄືຊິບໍ່ໄດ້ມາດອກ ຊິຢູ່ກິນນ້ຳໃຕ້ສອກຊະກ່ອນ ຈັ່ງຊິມາ ຈັກຄືນຈັກໃດ. ບໍ່ໄດ້ຫົວໄດ້ ເວົ້າອີ່ຫຼີນະ. ຮະ? ເອົາລົງແລ້ວບໍ່ ຂ້ອຍສົ່ງໄປໃຫ້ ເອົາລົງຢູທູບໃຫ້ຂ້ອຍແມ້. ເອົ້າ ໃນໃສເຈົ້າສົ່ງມາ? ອ້າວ ຂ້ອຍສົ່ງໄປບໍ່ແຮງແລ້ວ ເຈົ້າກໍສົ່ງໃຫ້ບ່າວລົມ ສາຍລົມແຫຼະ. ເອົ້າ ລາວຍັງບໍ່ທັນເອົາເຂົ້າໃຫ້ເຈົ້າບໍ?